ສະບາຍດີ ມື້ນີ້ຊິພາພີ່ນ້ອງມາເຮັດມັນຝຣັ່ງບົດຫໍຊີດເນາະ ຫຼືວ່າຝຣັ່ງເຂົາເອີ້ນ croquettes pommes de terre au fromage. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາຕົ້ມມັນຝຣັ່ງເນາະ ຕົ້ມນ້ຳໃຫ້ຟົດ ແລ້ວກໍເອົາມັນຝຣັ່ງລົງແບບນີ້. ມັນຝຣັ່ງນີ້ຂ້ອຍໃສ່ 700 ກຣາມເດີ ຫຼືວ່າພີ່ນ້ອງຄົນໃດຊິເອົາໄປໜຶ້ງກໍໄດ້ເນາະ. ແລ້ວບັດນີ້ເຮົາກໍຊິຕົ້ມຈົນມັນສຸກ. ເດ ເຮົາຕົ້ມຈົນມັນສຸກແບບນີ້ຖືວ່າໄດ້. ບັດນີ້ເຮົາກໍຊິເອົາຂຶ້ນເນາະ ເອົາມັນຝຣັ່ງທີ່ເຮົາຕົ້ມໄວ້ເອົາໄປບົດເນາະ. ບັດນີ້ເຮົາກໍໃສ່ສາລີລົງໄປພີ່ນ້ອງ ສາລີນີ້ຂ້ອຍໃສ່ 100 ກຣາມ ບໍ່ມັກກໍບໍ່ຕ້ອງໃສ່ເດີ. ໃສ່ເກືອລົງໄປເຄິ່ງບ່ວງກາເຟ ຜົງກະທຽມລົງໄປ ພິກໄທໜ້ອຍໜຶ່ງ ຜົງປາບຣິກາໜ້ອຍໜຶ່ງ ພໍໃຫ້ມັນມີສີສັນພີ່ນ້ອງ. ໃສ່ແປ້ງລົງໄປໜຶ່ງບ່ວງແກງ ແປ້ງຫຍັງກໍໄດ້ເນາະ ແປ້ງເຄັກ ຫຼືວ່າແປ້ງສາລີກໍໄດ້. ອັນນີ້ກໍຊິແມ່ນ jambon ຫຼືວ່າແຮມເນາະ ເຂົາເອີ້ນອີ່ຫຍັງ ຝຣັ່ງເຂົາເອີ້ນ jambon ໃສ່ 100 ກຣາມ ບໍ່ກິນກໍບໍ່ຕ້ອງໃສ່ເດີ. ໃສ່ໄຂ່ໄກ່ລົງໄປໜ່ວຍໜຶ່ງ. ບັດນີ້ເຮົາກໍຊິເອົາມືນວດເນາະ. ໃນເມື່ອເຮົາຄົນເຄື່ອງປະສົມມັນເຂົ້າກັນດີແລ້ວ ບັດນີ້ເຮົາກໍຊິເອົາເຂົ້າແຊ່ໄວ້ໃນຕູ້ເຢັນເນາະ ຢ່າງໜ້ອຍ 30 ນາທີເດີພີ່ນ້ອງ ເພາະວ່າເຮົາຕ້ອງໃຫ້ມັນເຢັນນະ ເວລາເຮົາປັ້ນໃສ່ກັບຊີດ ມັນຈຶ່ງປັ້ນງ່າຍສະບາຍສະດວກເນາະ. 30 ນາທີຜ່ານໄປ ບັດນີ້ເຮົາກໍຊິມາປັ້ນເຮັດເປັນກ້ອນເນາະ ເຮັດເປັນກ້ອນ ແລ້ວຂ້າງໃນເຮົາກໍຊິໃສ່ຊີດເນາະ. ນີ້ເຮົາກໍຕີໃຫ້ມັນເຮັດໃຫ້ມັນມີຮ່ອງແບບນີ້ ເຮົາກໍໃສ່ຊີດລົງໄປເນາະ. ຊີດນີ້ໃສ່ຕາມໃຈເຮົາມັກເດີ ມັກຫຼາຍກໍໃສ່ຫຼາຍເນາະ. ຊີດນີ້ເຮົາເລືອກໃສ່ໂຕທີ່ມັນຍືດພີ່ນ້ອງ ປະມານນີ້. ບັດນີ້ເຮົາກໍຊິຫໍ່ເນາະ ຫຼືວ່າຫໍ່ ເຮັດໃຫ້ມັນມົນນະພີ່ນ້ອງເດ້ ປະມານນີ້. ບັດນີ້ເຮົາກໍຊິໄປຄຸກໃສ່ກັບແປ້ງເນາະ ເດ້ ຄຸກໃສ່ກັບແປ້ງແບບນີ້ ກິ້ງໄປກິ້ງມາແບບນີ້ເນາະ. ນີ້ ເຮົາກໍແປ້ງເຮັດໃຫ້ມັນຊົງ ໃຫ້ມັນມົນນະ ບິດໃຫ້ມັນດີເດີ ເວລາໄປທອດມັນຈຶ່ງ ຊີດເຮົາມັນຈຶ່ງບໍ່ອອກ ມັນຈຶ່ງບໍ່ແຕກນະ. ນີ້ ປະມານນີ້. ບັດນີ້ເຮົາກໍຊິໄປຄຸກໃສ່ກັບໄຂ່ເນາະ ຄຸກໃສ່ກັບໄຂ່ແບບນີ້ ນີ້ ເຮົາກໍເອົາຊ້ອມແບບນີ້ ເຮົາກໍຄົນໃຫ້ມັນທົ່ວເຖິງເນາະ ໃຫ້ມັນເກືອກໄຂ່ຫັ້ນນະພີ່ນ້ອງ ຈະເວົ້າຈັ່ງໃດ ໃຫ້ມັນປຽກໝົດນະ. ນີ້ເຮົາກໍຊິໄປຄຸກໃສ່ກັບເກັດຂະໜົມປັງ ນີ້ ຄຸກໃສ່ແບບນີ້. ນີ້ເຮົາກໍຊິໄດ້ຊົງແບບນີ້ເນາະ. ບັດນີ້ເຮົາກໍຊິເລີ່ມທອດເລີຍເນາະ. ຕັ້ງໝໍ້ໃຫ້ນ້ຳມັນມັນຮ້ອນກ່ອນເດີ. ເຮົາທອດດ້ວຍໄຟກາງ ເຮັດກ້ອນໃຫຍ່ໆ. ເຮົາຕ້ອງທອດດ້ວຍໄຟກາງເນາະ ຖ້າວ່າເຮັດໄຟແຮງຫຼາຍ ມັນຊິແຕກລະເບີດເດ້. ສະນັ້ນເຮົາຕ້ອງທອດໄປແບບນີ້. ນີ້ພີ່ນ້ອງ ເຮົາທອດມັນເລີ່ມຊິອອກເຫຼືອງແບບນີ້ແລ້ວ ມັນກໍຊິໄດ້ແລ້ວເນາະ. ນີ້ເຮົາກໍຊິເອົາຂຶ້ນເລີຍ. ເບິ່ງ ຕາແຊບຄັກ. ອຸ້ຍ ເກືອບຕົກ. ຊິໃຫ້ພີ່ນ້ອງເບິ່ງຂ້າງໃນເນາະ ວ່າໜ້າຕາມັນເປັນແບບໃດ. ເບິ່ງພີ່ນ້ອງ ປາດ ຕາແຊບຄັກ. ຊີດມັນກໍຍືດໆ. ພີ່ນ້ອງຫາຊີດທີ່ມັນບໍ່ຍືດ ເຮົາກໍສາມາດໃສ່ຊີດທຳມະດາໄດ້ເດີ. ເບິ່ງ ປາດ ຕາແຊບພີ່ນ້ອງ. ລູກສາວຂ້ອຍມັກແຮງ ນາງຈະມັກຖາມຕະຫຼອດ ເຮັດເມນູອັນນີ້ໃຫ້ກິນແດ່ວ່າຊັ້ນ. ລູກຊາຍຄືກັນ. ເດັກນ້ອຍເຂົາມັກກິນ ພີ່ນ້ອງລອງໄປເຮັດກິນເບິ່ງເດີ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ໄດ້ເດີ. ບາຍບາຍ.